ເຈົ້າ ເຈົ້ານີ້ ເຈົ້ານີ້ ຮູ້ຈັກກັນລະຕິ? ຮູ້ຈັກ ຮູ້ຈັກເນາະ. ເບິ່ງ ລອງຢືນໝໍ້ກັນນີ້. ໂອ້ ເກືອບສູສີກັນແລ້ວເດ້ ພໍ່ແມ່ພີ່ນ້ອງ. ເອົາເຊັ່ນນີ້ ເວົ້າພ້ອມ ເວົ້າພ້ອມ ເອົາ ເວົ້າພ້ອມ ໂອ້ ເອົາແມ່ ບໍ່ຊ່າງວ່າ ເອົາ ເຈົ້າທີ່ເຈົ້າທາງ. ກັບມາອີກຄັ້ງເນາະ ໃນຮອບທີສອງ ພໍ່ແມ່ພີ່ນ້ອງ ເຂດນີ້ ໂທ້ ໂທ້ ພຸ້ນ ໄມ້ເນາະ ເພິ່ນກໍດຶງລົງມາແລ້ວແຫຼະ ຕອນນີ້ນະ. ມື້ນີ້ເຮົາເອົາລົດຮຸນໄດມາ ມາຂົນໄປພ້ອມເລີຍເນາະ. ກ່ອນອື່ນໝົດກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ມາພົບພໍ້ກັນໃນມື້ນີ້ເນາະ ກະພານ້ອງໆມາຂົນເອົາໄມ້ເນາະ ມາຮອນໄມ້ເນາະ ຮອນໄມ້ຊາງນີ້ແຫຼະ ແລ້ວກະຈະຂົນໄປເຮັດຮົ້ວເນາະ. ຕອນນີ້ກະເພິ່ນກະຂົນລົງມາລະຈຳນວນໜຶ່ງ ເຮົາກະຈະໄດ້ເອົາເລື່ອຍຕັດມັນສັ້ນ ແລ້ວກະຜ່າຄືເຮົາເຮັດມື້ນັ້ນເນາະ ກັບນ້ອງສັກເຮັດເນາະ. ນີ້ເພິ່ນດຶງລົງມານີ້. ໂອ້ ເຫຼັ້ມງາມສົມຄວນເນາະ ຊື່ດີ ເຫຼັ້ມໃຫຍ່ຕື່ມ. ດຽວນີ້ເຮົາຈະໄປຜ່າ ມື້ນັ້ນເນາະ ເຮົາກັບນ້ອງສັກຮອນຫັ້ນນະ ຍັງຜ່າບໍ່ແລ້ວເທື່ອ. ຈະຜ່າໂຕນັ້ນແລ້ວ ລະຈຶ່ງມາຜ່າທາງນີ້ຕື່ມເທື່ອໜຶ່ງ. ໂອ້ໂຫ ບັນຍາກາດດີຂະໜາດ ລົມພັດ ບ່ອຍໆ. ໂທ້ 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 ພຸ້ນ ສາມສະຫາຍ. ແຕກດີລະ ປົດກໍໄດ້ ຖົງບໍ່ແມ່ນໄປສົ່ງນ້ຳ. ໂອ້ ມັນມີຂອງສຳຄັນ ຂອງສຳຄັນ. ມັນພາຜິດລວງໄອ້ນີ້ ຮະ ມັນພາຜິດລວງ. ໂອ້ ພາຜິດລວງ ອອກຂອງຍາກເນາະ. ສະບາຍດີເພິ່ນກໍ ພາທຸຈັບຜ້າເປັນຕາຢ້ານແທ້. ສະບາຍດີ. ໂອເຄ ນີ້ນ້ອງລົດ. ສະບາຍດີ. ນ້ອງສັກ. ສະບາຍດີ. ຈັບມືກັນໄດ້ແມ່ສອງຄົນນະ. ລອງເບິ່ງດູ ໃຫ້ FC ເບິ່ງເບິ່ງ. ເຈົ້າ ເຈົ້ານີ້ ເຈົ້ານີ້ ຮູ້ຈັກກັນລະຕິ? ຮູ້ຈັກ ຮູ້ຈັກເນາະ. ເບິ່ງ ລອງຢືນໝໍ້ກັນນີ້. ໂອ້ ເກືອບສູສີກັນແລ້ວເດ້ ພໍ່ແມ່ພີ່ນ້ອງ. ກໍຄືຄົນດັງເດ້ນີ້ນະ ກໍຄືນ້ອງເລີດຫັ້ນກໍມາຢູ່ນຳເຮົາ ນ້ອງສັກກໍມາຢູ່ຕອນນີ້ນະ. ແຕ່ວ່ານ້ອງເມກກັບບ້ານແລ້ວ ດຽວຈະເປັນແນວໃດຫັ້ນ ບ່າວລີຈະແຈ້ງອີກເທື່ອໜຶ່ງເນາະ. ສຳລັບເລື່ອງລາວຂອງນ້ອງເມກ ບ່າວລີຍັງບໍ່ໄດ້ແຈ້ງ FC ເທື່ອ. ມາຫຍັງເລີຍມື້ນີ້? ຜ່າໄມ້ ຜ່າໄມ້. ມາລົມຜູ້ສາວ ມາລົມຜູ້ສາວ ເຫຼືອມມາລົມຜູ້ສາວ ເຫຼືອມ. ເຫັນຜູ້ສາວເມື່ອກີ້ຢູ່ກາງທາງນະ. ຜູ້ສາວປ່າຕິ? ຜູ້ສາວປ່າ ຜູ້ສາວປ່າ. ນາງມັນຫຍັງເຂົາວ່ານະ ຜີກ້ວຍຫັ້ນນະສັກ ນາງມັນຫຍັງເກາະ ອອກນີ້ນີ້ນະ. ແມ່ ຜີຕານີ. ຜີຕານີ. ມາລົມຜີຕານີ. ດຽວຈະມາລົມຜີຕານີ. ໂອ້ ງາມເດ້ເນາະ. ງາມ ຜີຕານີງາມເດ້ ອັນຢູ່ຕົ້ນກ້ວຍຫັ້ນນະ. ງາມລະຫວາ ແຕ່ວ່າຢ້ານເນາະ ເປັນຜີນີ້. ເຫຼືອມບໍ່ຢ້ານຕິ? ອັນນັ້ນ ຫຼີກຢູ່ນອກທາງ ຫຼີກຢູ່ນອກທາງ ມື້ໜຶ່ງເຂົາເວົ້າໃຫ້ເຮົາ. ອັນຂໍ້ມັນຕົກໃສ່ກາງທາງ ເຂົາເວົ້າໃຫ້ເຮົາເດີ. ເອົາໄວ້ດີໆ ເອົາໄວ້ດີໆ. ສາມສະຫາຍ ພໍ່ແມ່ພີ່ນ້ອງມື້ນີ້ເນາະ ເພາະວ່າມື້ນັ້ນເຮົາກັບນ້ອງສັກເຮັດ ປາໂທ້ ສອງຄົນ ເກືອບເອົາຊີວິດບໍ່ລອດເນາະ ສັກເນາະ. ພຸ້ນໄດ້ສ່ຳນັ້ນ ມື້ນີ້ກໍເລີຍວ່າເອົາມາເພີ່ມຕື່ມສອງໂຕ ເອີຍ ບໍ່ແມ່ນສອງໂຕ ສອງຄົນ ສອງຈຳພວກ ສອງໂຕ ຕໍ່ຈະມັນໂຊ ບໍ່ຕ້ອງຟັນດິນເອົາຜ້າ ເບິ່ງມັນຊື່ໆເນາະ. ໃຫ້ມັນຊື່ໆ. ໂອ້ ມືໄດ້ເລື່ອງຢູ່ມືນີ້ ບໍ່ຕ້ອງເອົາໄມ້ ອັນນ່າ ຕອກກໍໄດ້. ຜ່າຈະໄດ້ກໍຜິດລວງ ຈະໄດ້ກໍຜິດລວງ. ເບິ່ງແມ່ ເຫວອັນບັກເລິກໆ. ເອົາທີ່ມັນອັນນ່າສະບາຍເນາະ. ຈະຜ່າແບບນີ້ພໍແລ້ວ ດຽວຈະຄ່ອຍໆຜ່າຈາກນັ້ນ. ກໍເຮັດໃຫ້ມັນຂາດແລ້ວວ່າ ອີ່ມມາຕາຍ ບໍ່ຕ້ອງສອນ. ປະເລີຍ ປະເລີຍ ເຫຼືອມ ປະເລີຍ ຜ່າຈົນປະ ໃຫ້ເຂົາຜ່າຕໍ່ເລີຍ. ເອີ ຈາກນີ້ກໍງ່າຍ. ແມ່ນ ຈາກນັ້ນແຫຼະ. ອັນນີ້ເລີຍ. ຜ່ານີ້ ຜ່ານີ້ ເລີດ. ຜ່າເລີຍແຫຼະ. ຜ່າເລີຍ. ພຸ້ນໄປຜ່າຢູ່ນອກທາງພຸ້ນ ໝົດ ຕິດທາງມັນອັນນັ້ນຖືກ ຕາມັນຕົກໃສ່ທາງ ເຂົາເຈົ້າເວົ້າໃຫ້ເຮົາເດ້ ເນາະ ຊ່າງເນາະ. ໂດຍ ໂດຍ. ອັນນີ້ແມ່ນທາງເມືອບ້ານນ້ອງເດ້ ນ້ອງກໍຕ້ອງຮັກສາເດ້. ເປັນບຸກຄົນໜຶ່ງທີ່ອາໄສຢູ່ໃນບ້ານເນາະ. ປີໜ້າເຂົາຈະຖິ້ມແລ້ວທາງ. ເຂົາຈະຍຸບບ້ານນະ ບໍ່ວ່າຕິ. ວ່າບ້ານບັກໃຫຍ່ ໆ ບໍ່ຍຸບຕິເນາະ. ບໍ່ຍຸບ. ຫຼືວ່າບໍ່ມີປະຊາກອນ. ບໍ່ມີປະຊາກອນເລີຍ. ມີແຕ່ 20 ປາຍຄົນ. ມີແຕ່ສັກຜູ້ດຽວ ສັກກໍໜີມາຢູ່ນຳອ້າຍຊະແລ້ວເນາະ. ໂອເຄ ພໍ່ແມ່ພີ່ນ້ອງ ດຽວບ່າວລີຂໍຕົວຜ່າໄມ້ກ່ອນ ແລ້ວຄ່ອຍອັບເດດໄປແຕ່ລະຂັ້ນຕອນໃຫ້ເບິ່ງນຳກັນເນາະ. ເປັນຢູ່ບໍ່ເລີດນີ້? ເປັນຢູ່ຈັກເນາະ. ເອີ ຈັ່ງນີ້ ໂອ້ຍ ໂອ້ຍ. ເປັນຢູ່ ເລີດເປັນຢູ່ ເລີດ ເປັນຢູ່ໜ້ອຍໜຶ່ງເນາະ. ເປັນອ້າຍປານນີ້ຄືຊິບໍ່ມີລະ. ໂອເຄ ດຽວເຮົາຜ່າໄມ້ກ່ອນ ພໍ່ແມ່ພີ່ນ້ອງ. ລຸບລັບ ລຸບລັບເລີຍ ມື້ນີ້ແລ້ວໄວລະ. ກໍຄືຕອນນີ້ຫັ້ນ ທາງນ້ອງເລີດ ນ້ອງເຫຼືອມ ນ້ອງສັກ ຜ່ານີ້ເນາະ ຜ່າໄມ້ຢູ່ພຸ້ນເນາະ. ບ່າວລີກໍມາຕັດອັນນີ້ຖ້າເນາະ ເພາະວ່າພ້າເອົາມາແຕ່ສາມເຫຼັ້ມກັບເລື່ອຍອັນໜຶ່ງ ມາຕັດອັນນີ້ຖ້າ ແລ້ວກໍຖ້ານ້ອງໆເຂົາເຈົ້າຜ່າຢູ່ຫັ້ນແລ້ວ ແລ້ວກໍມາຜ່າຢູ່ນີ້ເພີ່ມ ມາຜ່າຢູ່ນີ້ຕື່ມເນາະ. ບ່າວລີຕັດອັນນີ້ຖ້າ. ໜ້າຈະແລ້ວໄວຢູ່ມື້ນີ້ເນາະ ມານຳກັນສາມສີ່ຄົນ. ກໍບໍ່ໄດ້ຍາກ ພໍ່ແມ່ພີ່ນ້ອງນີ້ ຕັດເນາະ ໃຊ້ເວລາໜ້ອຍໜຶ່ງ. ໃຊ້ໄມ້ໂຕນີ້ແທກໃຫ້ມັນສະເໝີກັນ. ນີ້ ຮຽບຮ້ອຍ ນີ້ ກະຖືວ່າຄ່ອຍຕັດຄ່ອຍໄປ ຖ້ານ້ອງນອກພ້ອມ ພໍ່ແມ່ພີ່ນ້ອງເນາະ. ນີ້ ຕັດໜ້ອຍດຽວ ກະໄດ້ສ່ຳນີ້ແລ້ວ ນີ້ ກະບໍ່ໄດ້ຍາກ ແຕ່ວ່າມີຫຼາຍເຫຼັ້ມຢູ່ພຸ້ນ ເພິ່ນຍັງຂົນລົງມາຕື່ມເນາະ. ຕອນນີ້ກໍຄືນ້ອງສັກ ນ້ອງເຫຼືອມ ນ້ອງເລີດຢູ່ເທິງພຸ້ນເນາະ ຜ່າໄມ້ອັນເຮົາຜ່າບໍ່ແລ້ວໃນມື້ນັ້ນ ບ່າວລີກໍມາຕັດຢູ່ນີ້ຖ້າ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະ ໂອ້ໂທ້ ສົມມາພາຄວນ ຕອນສວາຍແລ້ວ ຕອນບ່າຍເນາະ ຕອນທ່ຽງ ພໍ່ແມ່ພີ່ນ້ອງນີ້ 11 ໂມງປາຍ 50 11 ໂມງ 50 ແລ້ວ ຢາກກິນເຂົ້າແລ້ວ. ໂທ້ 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 ໄດ້ຫຼາຍເຫຼັ້ມເຕີບ. ບ່າວລີປາດຢູ່ນີ້ເນາະ ດຽວເຮົາຍ່າງໄປເບິ່ງທາງນ້ອງເລີດ ນ້ອງສັກ ນ້ອງເຫຼືອມເບິ່ງ ວ່າຈະແລ້ວຫຼືບໍ່. ໂທ້ ຮ້ອນ ພໍ່ແມ່ພີ່ນ້ອງ ຮ້ອນສົມຄວນເລີຍ. ມື້ນັ້ນບ່າວລີກັບນ້ອງສັກມາສອງຄົນ ຕາກແດດໝົດມື້ເນາະ ກັບໄປເຮືອນເຈັບຫົວ ພາກັນກິນຢານ້ຳຟົດໃສ່ ຜູ້ລະເມັດສອງເມັດ ຈຶ່ງວ່າພໍສ່ວງຂຶ້ນ ແດດຮ້ອນເນາະ. ໂທ້ ບໍ່ຮູ້ວ່າແລ້ວລະບໍ່. ບໍ່ຕ້ອງຢ້ານນ້ຳກິນ ພຸ້ນເຮົາມາໜຶ່ງກະຕຸກໃຫຍ່ເຕີບ. ໂອ້ ຍັງບໍ່ແລ້ວເທື່ອ. ໂອ້ ຊ້າໂພດ ຊ້າໂພດ ຊ້າໂພດ. ມື້ໜ້າບໍ່ໃຫ້ພາແລ້ວຈັ່ງນີ້. ໂອ້ ຢູ່ຮົ່ມແດ່ນີ້ ນີ້ນະ. ອາລີ ຂຶ້ນໄປຕັດແມ່ ເຮັດຄືອີ່ພໍ່ນະ. ຈັ່ງໃດ? ຂຶ້ນໄປຕັດມັນຮົ່ມໄປ ເຮົາຄ່ອຍເຮັດໃຫ້ໄປ ມັນໝົດ. ມັນຮົ່ມແລ້ວ ຮົ່ມແລ້ວເຮັດຊ້າເນາະ ຕັດໃຫ້ມັນມີແດດຈຶ່ງເຮັດໄວ. ໂອ້ ບໍ່ຢາກກິນເຂົ້າແທ້. ຢາກໜ້ອຍໜຶ່ງ ຢາກໜ້ອຍໜຶ່ງ. ນ້ອງສັກບໍ່ຢາກອະ? ຕຳນີ້ກິນເຂົ້າກຳລັງແຊບ. ກິນເຂົ້າກຳລັງແຊບ ເລີດວ່າກິນເຂົ້າກຳລັງແຊບ. ຕອນນີ້ 12 ໂມງຍັງ 12 ໂມງຍັງ 9 ນາທີ. ໄປກິນເຂົ້າໄປ ໄປ ໄປ ໄປ. ບໍ່ໄດ້ເອົາຊ້ຳອັນນີ້. ໂທ້ແນ່ ອ້າຍທົດລອງໃຈສາມຄົນເດ້ ວ່າຈະມີຄຳຕອບແນວໃດນະ ສຸດທ້າຍກໍມີເຫຼືອມຜູ້ດຽວ. ໂອ້ ສອງຄົນນີ້ບໍ່ໄດ້ເລື່ອງ. ອ້າຍຕັ້ງທົດລອງນະ ໄປຊວນໄປກິນເຂົ້າຕະກີ້ນະ ວ່າແບບມັນຍັງນ້ອຍນະ ວ່າມີບໍ່ຄົນວ່າຊິຊ້ຳຫັ້ນນະ. ບາງທີພີ່ນ້ອງກຳລັງຊິເວົ້າ. ບໍ່ເວົ້າ ບໍ່ເວົ້າ ກໍເວົ້າແລ້ວ ບໍ່ເວົ້າ. ເຂົາບອກເດີ ນ້ອງແທ້ ນ້ອງ ບໍ່ເວົ້າກັນແລ້ວ. ນ້ອງບໍ່ເວົ້າ ນ້ອງເຮັດເລີຍ. ນ້ອງວ່າຊິໄປກິນເຂົ້າແລ້ວແມ່ນນະ. ນ້ອງວ່ານ້ອງຈະເຮັດ. ບໍ່ໄດ້ເວົ້ານະຕະກີ້ ກຳລັງຄິດໃນໃຈ. ບໍ່ເຊື່ອ ບໍ່ເຊື່ອ. ຂະໜາດໄດ້ປາແທ້ໆຍັງບໍ່ເຊື່ອ ອັນນີ້ຄຳເວົ້າບໍ່ເຊື່ອເລີຍ. ປາແທ້ ໂອ້ ສັກຕະກີ້ອ້າຍຕັ້ງທົດລອງໃຈແທ້ວ່າ ມັນກຳລັງຄິດຫັ້ນນະ ແບບຊວນໄປກິນເຂົ້າແລ້ວ ມັນໄມ້ຍັງສ່ຳນີ້ແລ້ວ ມີບໍ່ຄົນວ່າຊິວ່າຊ້ຳກ່ອນຫັ້ນນະ. ອ້າຍຄິດແຜນແນວນີ້ເດ້ຕະກີ້ນະ. ແທ້ຄວາມຈິງເດ້ນີ້ນະ. ນ້ອງຄືມັກວິທີຄິດຂອງອ້າຍແຕ່ວ່າ. ໂອ້ ແນ່ນອນແຫຼະ ລະດັບປະລະມາຈານ ລະດັບອາບັງເນາະ ໃນການຫຼີໄມ້ໄຜ່. ບໍ່ແມ່ນອັນອື່ນເດ້. ນີ້ກະໄດ້ສ່ຳນີ້ພໍ່ແມ່ພີ່ນ້ອງ. ຖ້າໄມ້ໝົດນີ້ຈຶ່ງໄປຊິ ບໍ່ທັນແລ້ວ ນ້ອງເວົ້າຊ້າໂພດແລ້ວ. ຖ້າຊົ່ວໂມງໜຶ່ງນ້ອງເວົ້າທັນ. ຊ້າໂພດແລ້ວ ບໍ່ເອົາແລ້ວ. ເຫຼືອໄວ້ເລ່ນນຳຢູ່ວ່າ. ນີ້ ປາແບບນີ້ພໍ່ແມ່ພີ່ນ້ອງນີ້. ດຽວພາໂຕນີ້ສຳເລັດແລ້ວກໍຈະໄດ້ໄປກິນເຂົ້າກ່ອນ. ກິນເຂົ້າແລ້ວຈຶ່ງມາປະຕິບັດຕໍ່. ກິນເຂົ້າແລ້ວກໍນອນ. ແລ້ວວ່າກິນ ຢາກເປັນຄົນນອນ ນອນຕະຫຼອດຊີວິດ. ບໍ່ຕ້ອງຟ້າວນອນເລີຍເດ້ ເວລານອນຍັງມີຫຼາຍ. ບໍ່ໜຶ່ງໄດ້ນອນຕະຫຼອດຊີວິດນີ້ ໂອ້ ຮອດຍາມມັນນອນບໍ່ຕື່ນເດ້. ຖາວອນເລີຍເນາະ. ນອນຖາວອນນີ້ບໍ່ໄດ້ຕື່ນແລ້ວ. ຮັບສະໝັກລູກເຂີຍເດີ. ສະນັ້ນເວລາເຮົາຍັງມີຊີວິດຢູ່ບໍ່ຕ້ອງນອນຫຼາຍ. ນ້ອງຈົນບໍ່ມີຄຳຊິເວົ້າເລີຍ. ແນ່ນອນແຫຼະ ມັນເປັນຄວາມຈິງ. ບໍ່ຊ່າງຕອບເລີຍເນາະ ຄຳຖາມ. ຈະແລ້ວແລ້ວພໍ່ແມ່ພີ່ນ້ອງ ຫຼັງຈາກທີ່ແລ້ວນີ້ກໍໄປກິນເຂົ້າກ່ອນ ພັກຜ່ອນກ່ອນ ໄປຫາບ່ອນເຢັນໆ ກິນເຂົ້າແຊບໆ. ກິນເຂົ້າປາສັກບໍ່ແມ່ນຕິ? ບໍ່ແມ່ນຕິເຂົ້າປ່າ. ບໍ່ແມ່ນເນາະ. ກິນຢູ່ປາ. ເອີ ກິນຢູ່ປາຖືກ. ເຂົ້າປານີ້ບໍ່ມີເນາະ. ບໍ່ມີ. ປາບໍ່ມີເຂົ້າ. ບໍ່ ເຂົາມັກຊວນກັນໄປກິນເຂົ້າປານະ. ອັນນັ້ນນ້ອງກໍບໍ່ຮູ້ແຫຼະ. ບໍ່ຮູ້ເນາະ. ຈັກເຂົ້າປາມາຈາກໃສ. ແຕ່ວ່າໄປແມ່ນເຂົ້າເຮົາເອົາມາແຕ່ເຮືອນພຸ້ນເດ້ ເອົາມາກິນ. ແມ່ນ ເຮົາໄປກິນຢູ່ປາ ເອົາເຂົ້າໄປກິນຢູ່ປາ ແຕ່ວ່າ ອໍ ແນວນັ້ນເນາະ. ໄປກິນເຂົ້າປາ ເອີ. ອໍ ມັນເປັນແນວນັ້ນ. ແນວນັ້ນ ແນວນັ້ນ ແນວນັ້ນ. ຂໍໂທດ ຂໍໂທດ. ສະແດງວ່າທຸກຄົນຄິດຜິດເນາະ. ຄິດວ່າກິນເຂົ້າປາແທ້. ຄິດມາຕະຫຼອດ ບໍ່ຍອມເລີກຈ້າ. ງານໜັກອີກແລ້ວພໍ່ແມ່ພີ່ນ້ອງມື້ນີ້ນະ. ມື້ນັ້ນສອງຄົນກໍໜັກພໍສົມຄວນ ມື້ນີ້ພໍໄຄໜ້ອຍໜຶ່ງ ຫຼາຍຄົນ. ບໍ່ໄດ້ໜັກອີ່ຫຼີ ອັນນີ້ບໍ່ໄດ້ແບກ. ແບກແລ້ວວ່າຍົກໄປຍົກມາແດ່. ບໍ່ ເຮົາບໍ່ໄດ້ແບກ. ເອີ ອ້າຍເລ. ເຈົ້າ. ມື້ນີ້ ແຕ່ ສີ່ຄົນ ບໍ່ໜັກນະ. ບໍ່ໜັກອະ? ແບບວ່າເຮົາບໍ່ໄດ້ສັ່ງ. ເອີຍ ປັບ ໝາກສິບ. ເພງກັນອ້າຍນັ້ນຮ້ອງມື້ນັ້ນຈື່ຕິສັກ ອ້າຍມາຕາງໄມ້ຫັ້ນນະ. ປັບໝາກສິບ ແລ້ວກໍຫຍິບໝາກຊາວ. ຮ້ອງເພງສາລະພັດເດ້ ມ່ວນເດ້ອ້າຍມື້ນັ້ນ. ມາຕາງໄມ້ອັນນີ້ ໂອ້ ເພິ່ນສັ່ງ 300 ເຫຼັ້ມ ເອົາລົດ 12 ລໍ້ມາເອົາເລີຍ. ໂອເຄ ດຽວເຮົາກິນເຂົ້າກິນນ້ຳກ່ອນ. ຕາຍເຫຼືອມ ແຕ່ນີ້ ກໍເອົາຕອງປົກຫົວເລີຍ ຂີ້ຕອງເຫຼືອງ. ເບິ່ງກັນກິນຂອງເຮົາ ມີສົ້ມຜັກ ແລ້ວກໍມີ ອັນນີ້ແມ່ນຫຍັງ? ປີ້ງປາ. ບໍ່ແມ່ນຕິ? ປາປີ້ງ. ປາປີ້ງອັນນີ້ນະ. ຕອນເຮົາປີ້ງແມ່ນປີ້ງປາ. ດຽວນີ້ເປັນປາປີ້ງແລ້ວ. ເສຍດາຍບໍ່ມີນາງຟອງ. ແໝ ເອົາປາປີ້ງຫັ້ນກັບສົ້ມຜັກ. ມັນມີບໍ່ຂອງກິນ? ເອົ້າ ອ້າຍລີຈັບກ້ອງບໍ່ກິນນະ. ບໍ່ກິນແລ້ວ. ເອີ ຄົນຜູ້ສາວແລ້ວ. ຈຳໄດ້ ຈຳໄດ້. ເຮັດແລ້ວຊະ ຜູ້ສາວເຮັດ. ໂອ້ຍ ເຮັດໄວ້ເລີຍ. ຈຳແນ່ ຄົນເຄີຍບວດມານະ ເຮັດນະ. ໄວ້ໜ້າເຮົາຟັງເດ້. ອ້າຍລີນ້ອງບໍ່ຊ່າງວ່າ. ວ່າແໝ ບໍ່ເປັນຫຍັງ. ເອົາ ເວົ້າເລີຍ ເວົ້າເລີຍ. ແມ່ປ້າໄປທາງຫຼັງຫັ້ນ. ໃສ່ຕອງເດ້ ໃສ່ຕອງເດ້. ຕອງເຊັ່ນນີ້. ເວົ້າພ້ອມ ເວົ້າພ້ອມ. ເອົາ ເວົ້າພ້ອມ. ໂອ້ ເອົາແມ່. ບໍ່ຊ່າງວ່າ. ເອົາ ເຈົ້າທີ່ເຈົ້າທາງ ກິນແລ້ວຄຸ້ມຄອງ ປົກປັກຮັກສາ ໄປລອດປອດໄພ ເຮັດວຽກເຮັດງານກໍໃຫ້ມັນລຸລ່ວງໄປໂດຍດີ. ແໝ ມັນຊິຍາກມັນຫຍັງເນາະ. ຮະ ບໍ່ກ້າດອກ. ກິນເລີຍມື້ນີ້ນະ. ຍົກ. ໂອ້ ປາປີ້ງນີ້. ມາເດີ ກິນເຂົ້ານຳກັນພໍ່ແມ່ພີ່ນ້ອງ. ມາເດີ ມາເດີ ກິນເຂົ້າ. ມາເດີ ມາເດີ. ໂອ້ ໝວກນີ້ບໍ່ປົດແລ້ວພຸ້ນລະ. ປົດແລ້ວວ່າ. ປົດແລ້ວ. ກິນເຂົ້າກາງສາຍຝົນ. ປົດໝວກກິນເຂົ້າ. ຜູ້ດຽວມັນກໍເຊົາແລ້ວຝົນ ເບິ່ງບໍ່ຮູ້. ນີ້ ສອງສາມໜ່ວຍເດີ ຢັນ. ມາເດີ ກິນເຂົ້າພໍ່ແມ່ພີ່ນ້ອງ ກິນເຂົ້າຢູ່ປ່າ. ມາກິນເຂົ້າປ່າເນາະ. ຜິດກົດ ມັນຜິດກົດຈະລາຈອນ. ມາດຕາ 500 ບໍ່ກ່ຽວກັບການຈະລາຈອນນີ້. ໃນມາດຕາ 360 ອົງສາ. ໂອ້ ປາປີ້ງເບິ່ງໄງ. ຕົ້ມຜັກນີ້ແຊບກວ່າ. ປາມັນຕັດ ມາຊິມ. ດຽວອຶກເປີກິນ ດຽວອຶກກິນ. ເອົາໃຫ້ມັນກິນລອງ. ແຊບ. ມາກັບອັນນີ້ມັນຮັກບໍ່ຄືເນາະ. ຄືຫວາ? ມັນບໍ່ຄື ບໍ່ຄືໜັງເກົ່າ. ເລີ່ມຄິດຮອດໜັງ. ຄິດຮອດໜັງຢູ່. ຕິດໃຈນາກິນ. ສົ້ມຜັກ ປາກັບ ຜັກສົ້ມ. ແຊບເນາະ. ຕອນນັ້ນເວລາອ້າຍຕັ້ງກ້ອງກິນເຂົ້ານີ້ ກິນສອງສາມຄຳອ້າຍອີ່ມເລີຍເດ້. ແບບຢາກອາຍນະ. ກິນເຂົ້າກິນນ້ຳກ່ອນເດີພໍ່ແມ່ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ມາຮອດເປັນທີ່ຮຽບຮ້ອຍໃນນາຕອນນີ້ ເປັນມື້ໃໝ່ແລ້ວຕອນນີ້ນະ. ນີ້ໄມ້ເຮົາໄປເອົາມື້ວານເນາະ ເຫັນອະຍະ ກໍຄືມື້ວານນີ້ຫັ້ນ ຫຼັງຈາກທີ່ກິນເຂົ້າສວຍແລ້ວ ແລ້ວກໍກ້ອງໂກໂປຣຂອງບ່າວລີຫັ້ນດັບ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເປັນຫຍັງ ເປີດບໍ່ຂຶ້ນ ບໍ່ຮູ້ວ່າເປັນຍ້ອນຫຍັງເລີຍ. ແລ້ວກໍໂທລະສັບກໍບໍ່ໄດ້ເອົາເມືອ ເພາະວ່າຮູ້ວ່າມັນບໍ່ມີສັນຍານຫັ້ນນະ ກໍເລີຍວ່າບໍ່ໄດ້ຖ່າຍຄລິບຕໍ່ເນາະ. ຈົນດຽວນີ້ກໍເປີດກໍຍັງບໍ່ຂຶ້ນຢູ່ ກ້ອງໂກໂປຣໜ່ວຍນັ້ນນະ ບໍ່ຮູ້ວ່າເປັນຫຍັງ. ມື້ນີ້ກໍເລີຍເອົາໂທລະສັບມາຖ່າຍຕໍ່ເນາະ ຈາກມື້ວານນີ້ເນາະ ມາຮອດເປັນທີ່ຮຽບຮ້ອຍ ວິດຝົນໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເຮົາຂີ່ລົດອອກມາຮອດທາງດີ ຝົນກໍຕົກ ອໍ ຝົນຕົກແທ້ຕົກວ່າ. ຕອນນີ້ບ່າວລີກໍຢູ່ໜ້າໂຮງງານນ້ຳດື່ມນີ້ແຫຼະເນາະ. ເດັກນ້ອຍກໍພາກັນໄປສົງນ້ຳໝົດລະ ສົງນ້ຳເນາະ ຢູ່ໃນເມືອງພຸ້ນແຫຼະເນາະ. ມື້ນີ້ໃຫ້ອ້າຍເຂີຍມາສົ່ງໃຫ້ ສົງນ້ຳເນາະ. ບ່າວລີຈະນີ້ແຫຼະ ຈະແປງອັນນີ້ແຫຼະ ຈະເຮັດແຫຼມມັນເນາະ ແລ້ວກໍແປງໃຫ້ມັນອັນນ່າ ບໍ່ມີຄົມມີຫຍັງ ເວລາເຮົາໄປລ້ອມມັນຈຶ່ງສະດວກສະບາຍຫັ້ນນະ. ຝົນຕົກແຮງຂະໜາດມື້ວານນີ້ ລອດໄປ ມາຮອດເຮືອນກໍ ໂອ້ ມືດ ປະມານ 7 ໂມງ 7 ໂມງແລງ ປະມານນັ້ນ ມືດເລີຍ. ຫິວເຂົ້າແຮງ ພາກັນຫິວເຂົ້າ ມາຮອດປຶບ ບໍ່ໄດ້ອາບນ້ຳ ພາກັນໄປກິນເຂົ້າກ່ອນ ກິນເຂົ້າແລ້ວຈຶ່ງມາອາບນ້ຳເນາະ. ເດັກນ້ອຍເຂົາເຈົ້າກໍຢາກກິນເຂົ້າກິນນ້ຳ. ເສຍດາຍທີ່ວ່າກ້ອງເຮົາເປກ່ອນ ບໍ່ຊັ້ນຈະເຫັນບັນຍາກາດຫຼາຍກວ່ານັ້ນ ມື້ວານນີ້ນະ. ບໍ່ຮູ້ວ່າມື້ນີ້ບ່າວລີຈະແລ້ວບໍ່ ບັກກະຫຼາຍ. ເຮັດແຫຼມແບບນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍເອົາມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ຄວາມຈິງໜ້າຈະປິດຄລິບຕັ້ງແຕ່ມື້ວານ ແຕ່ວ່າມັນມີອຸບັດຕິເຫດເນາະ ກໍຄືກ້ອງເປເນາະ. ມື້ນີ້ກໍເລີຍວ່າມາປິດຄລິບເນາະ ແລ້ວກໍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ເປັນການໄປຮ່ອນໄມ້ເນາະ ໃຫ້ມັນເປັນແບບນີ້ແຫຼະ ຕ່າງມາສະດວກສະບາຍ. ຄວາມຈິງ ໂອ້ ຖ້າໄດ້ເຫັນນີ້ຄັກ ລົດຮຸນໄດຂອງບ່າວລີນະ ໃສ່ອັນນີ້ຈົນເຕັມເລີຍ ແຕ່ມັນກໍບໍ່ໜັກປານໃດ ໄມ້ອັນນີ້ເນາະ ມັນກໍບໍ່ໜັກ ເພາະວ່າເຮົາຕາງນ້ຳຊ້ຳເນາະ ແຕ່ວ່າມັນຫາກເປັນເຄື່ອງທີ່ວ່າອັ່ງຫັ້ນນະເນາະ. ກໍເອົາຮອຍຍິ້ມຂອງເດັກນ້ອຍມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ນ້ອງເລີດ ນ້ອງສັກ ນ້ອງເຫຼືອມເນາະ. ກໍສຳລັບຄລິບນີ້ ບ່າວລີກໍຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສະບາຍດີ.